ຫຼັງຈາກທີ່ວ່າຊ່າງຕິດຕັ້ງໃຫ້ແລ້ວ ແນະນຳໃຫ້ແລ້ວ ພໍໃຊ້ງານໄປ ເພິ່ນກໍລືມ ເພິ່ນກໍເລີຍມີຄຳຖາມນີ້ເຂົ້າມາ. ຍ້ອນແນວນີ້ແຫຼະ ເຮົາກໍເລີຍເຮັດວິດີໂອນີ້ອອກມາ ເພື່ອທ່ານຈະໄດ້ແບບເບິ່ງ ແລ້ວກໍຮຽນຮູ້ໃຊ້ງານດ້ວຍຕົວຂອງທ່ານເອງ ໂດຍທີ່ບໍ່ງໍຊ່າງ. ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ iTech Channel Variety IT ບ່ອນນີ້ບ່ອນດຽວ ຈົບ. ເຈີກັນມື້ນີ້ມີສາລະດີໆ ຄວາມຮູ້ດີໆ ມາຝາກທ່ານຢ່າງເຊັ່ນເຄີຍ. ຫຼັງຈາກທີ່ເຮົາເຮັດຄລິບວິດີໂອລົງໄປສອງສາມອັນແລ້ວເນາະ, ກໍມີທາງບ້ານທີ່ເພິ່ນສົ່ງອິນບັອກກັນເຂົ້າມາວ່າ ຢາກຮຽນຮູ້ເລື່ອງການເບິ່ງຍ້ອນຫຼັງຂອງກ້ອງວົງຈອນປິດ. ເພາະວ່າຫຼັງຈາກທີ່ວ່າຊ່າງຕິດຕັ້ງໃຫ້ແລ້ວ ແນະນຳໃຫ້ແລ້ວ ພໍໃຊ້ງານໄປ ເພິ່ນກໍລືມ ເພິ່ນກໍເລີຍມີຄຳຖາມນີ້ເຂົ້າມາ. ຍ້ອນແນວນີ້ແຫຼະ ເຮົາກໍເລີຍເຮັດວິດີໂອນີ້ອອກມາ ເພື່ອທ່ານຈະໄດ້ແບບເບິ່ງ ແລ້ວກໍຮຽນຮູ້ໃຊ້ງານດ້ວຍຕົວຂອງທ່ານເອງ ໂດຍທີ່ບໍ່ງໍຊ່າງ. ໄປເບິ່ງກັນເລີຍ. ຂັ້ນຕອນຂອງການເບິ່ງຍ້ອນຫຼັງຂອງວິດີໂອໃນຫົວບັນທຶກ DVR ເຮົານີ້ເນາະ, ກ່ອນອື່ນເຮົາຕ້ອງຮູ້ເລື່ອງລະຫັດຂອງຫົວບັນທຶກກ່ອນ ແລະ ເວລາຊິເຂົ້າກໍພຽງແຕ່ຄລິກດ້ານຂວາທີ່ໜ້າຈໍເນາະ. ສຳລັບຜູ້ໃດທີ່ມີເປັນເມນູພາສາອັງກິດກໍຈະເປັນ Main Menu, ສຳລັບຜູ້ໃດທີ່ເປັນພາສາໄທກໍຈະເລືອກເປັນເມນູຫຼັກ ປະມານນີ້. ຫຼັງຈາກນັ້ນກົດເຂົ້າໄປ ແລ້ວມັນຈະມີຫຼາຍໆເມນູໃຫ້ເຮົາເລືອກໃນນີ້, ເຊິ່ງທີ່ນີ້ການເບິ່ງຍ້ອນຫຼັງແມ່ນເລືອກທີ່ວິດີໂອ ໂໝດວິດີໂອ ກົດເຂົ້າໄປ. ຈາກນັ້ນເຮົາຈະມີຈຸດຫຼັກໆໃຫ້ສັງເກດເນາະ, ຄືຈຸດທີໜຶ່ງຈະແມ່ນເລື່ອງວັນທີເນາະ. ວັນທີນີ້ກໍຄືວັນທີໃດມີການບັນທຶກເນາະ. ຈຸດທີສອງແມ່ນເບິ່ງວ່າກ້ອງ ເຮົາຕ້ອງການເບິ່ງກ້ອງໃດທີ່ຕ້ອງການຢາກເບິ່ງຍ້ອນຫຼັງ. ຈຸດທີສາມແມ່ນແທັບນີ້, ແທັບຕົວນີ້ແມ່ນແທັບການຫຼິ້ນ. ແທັບທີສີ່ຈະແມ່ນເລື່ອງເວລາເນາະ, ຕົວນີ້ເວລາ 00 ໂມງເນາະ, ຕົວນີ້ 0 ໂມງ ຫຼືວ່າທ່ຽງຄືນ ແລ້ວກະເລີ່ມມາຊິເຂົ້າ 1 ໂມງກາງຄືນນັ້ນແຫຼະ ມາຮອດ 24 ຊົ່ວໂມງ. ແລ້ວຈຸດຕໍ່ມາຈຸດທີຫ້າ ກະໃຫ້ເບິ່ງແທັບນີ້, ແທັບນີ້ແມ່ນການຂະຫຍາຍເວລາວ່າເຮົາຕ້ອງການເບິ່ງຊ່ວງເວລາອັນນ້ອຍໆນະ ແບບໃຫ້ມັນຂະຫຍາຍຂຶ້ນ ເວລາເຮົາວິວມັນຈະງ່າຍຂຶ້ນ ຕາຕົວນີ້ມັນຈະກວ້າງຂຶ້ນເນາະ. ເຊິ່ງຕົວນີ້ນີ້ແມ່ນເຮົາຈະເລີ່ມເບິ່ງນຳກັນເລີຍວ່າເຮັດແນວໃດ. ໃນທີ່ນີ້ແມ່ນວິດີໂອ ແມ່ນເຮົາຈະມີການບັນທຶກແຕ່ວັນທີ 24 ກັບ 28. ຈຸດສັງເກດແມ່ນເມັດສີເຫຼືອງໆນ້ອຍໆນີ້ນະ ແລ້ວເຮົາກໍມີການບັນທຶກແຄ່ສອງມື້ ແຕ່ຖ້າປົກກະຕິຂອງກ້ອງທົ່ວໄປແລ້ວກໍຄືບັນທຶກທຸກມື້ຫັ້ນແຫຼະ. ບາງຫົວບັນທຶກກໍຈະເປັນສີ່ຫຼ່ຽມອ້ອມ, ບາງຫົວບັນທຶກກໍຈະເປັນເມັດແນວນີ້ເນາະ. ເຊິ່ງໃນມື້ນີ້ເຮົາຊິສາທິດໂຕເບິ່ງຍ້ອນຫຼັງຂອງວັນທີ 28. ຫຼັງຈາກນັ້ນແລ້ວເຮົາຈະມາກົດຫຼິ້ນ ກົດຫຼິ້ນ. ເຊິ່ງໃນທີ່ນີ້ແມ່ນເຮົາຈະເຫັນວິດີໂອທີ່ວ່າຫຼິ້ນເລີຍເນາະ. ເຮົາຕິກໄວ້ສີ່ວິດີໂອຕອນນີ້. ຖ້າຢາກເບິ່ງວິດີໂອດຽວ ເຮົາສາມາດຕິກແຄ່ວິດີໂອດຽວກໍໄດ້ເນາະ. ຕອນນີ້ກຳລັງປັບກັນເລີຍ. ແລ້ວຊ່ວງເວລາໃນນີ້ເນາະ ແມ່ນເຮົາຕ້ອງການຢາກຂະຫຍາຍໃຫ້ມັນກວ້າງຂຶ້ນ ຄືທີ່ເຮົາເວົ້າໃນຕອນແລກເນາະວ່າປັບເວລາ. ເຮົາຈະລອງກົດທີ່ 2 ຊົ່ວໂມງ ມັນກໍຈະກວ້າງຂຶ້ນ. ກໍຄືເວລາເຮົາວິວເຮົາຫຍັງມັນກໍຈະງ່າຍຂຶ້ນ ປະມານນີ້. ຫຼືຕ້ອງການເບິ່ງແບບ 1 ຊົ່ວໂມງ ມັນກໍຈະກວ້າງຂຶ້ນຕື່ມອີກເນາະ. ວິວ ໃນໄລຍະວິວເນາະ ຕອນນີ້ກຳລັງຕັ້ງຄ່າກັນເລີຍ. ຢາກເບິ່ງເຕັມຈໍ ດັບເບິນຄລິກໃສ່ເນາະ ແລະ ຍັງໃນນີ້ອີກ 30 ນາທີ ກົດ 30 ນາທີ ມັນກໍຈະເປັນແບບເວລາກວ້າງຂຶ້ນ ເຊິ່ງມັນງ່າຍຕໍ່ເວລາເຮົາວິວເບິ່ງພາບເນາະ. ຕອນນີ້ກຳລັງຕຽມການເລີຍ ຕັ້ງໃຈອີ່ຫຼີຕອນນີ້. ເອົາ ຫຼັງຈາກທີ່ວ່າເຮົາຮູ້ຊ່ວງເວລາແລ້ວວ່າຕັ້ງເວລາເປັນເທົ່າໃດຫັ້ນ ເຮົາມາເບິ່ງແຖບນີ້ບາດນີ້ເນາະ ເພາະເວລານີ້ເຮົາຮູ້ແລ້ວເດ້ວ່າໂມງໃດ. ຄືຍົກຕົວຢ່າງໃນນີ້ມັນ 21 ໂມງ 51 ນາທີ ເຮົາຢາກເບິ່ງໃນນີ້ ກົດໃສ່ 21 ໂມງ ແລ້ວເຮົາກໍເບິ່ງເວລານ້ອຍໆທີ່ວ່າຢູ່ເທິງເມົາເຮົານີ້ ຄລິກໃສ່ ປະມານນີ້ ເຮົາກໍເບິ່ງໄດ້. ໂອເຄ ແລ້ວຕອນນີ້ເຮົາຕ້ອງການຢາກເບິ່ງແບບວິວພາບ ຫຼືວ່າ next ຫຼືວ່າຫຼິ້ນຍ້ອນກັບຫຼັງ ຍ່າງກັບຫຼັງ ຫຼືວ່າຫຼິ້ນໄປໜ້າ ເຮົາມາເບິ່ງແຖບນີ້ ເຊິ່ງເຮົາໄດ້ເວົ້າໄປແລ້ວ ອັນນີ້ປຸ່ມຫຼິ້ນ ປຸ່ມທີສອງຈະແມ່ນປຸ່ມຢຸດ ຢຸດກໍຄືຈະຢຸດການຫຼິ້ນເລີຍນະ ກົດຫຼິ້ນມັນກໍຈະເລີ່ມຫຼິ້ນໃໝ່. ເຕັມຈໍກໍດັບເບິນຄລິກໃສ່ ຂະຫຍາຍເວລາກໍມານີ້ ສາມາດກົດວິວເພື່ອເລືອກໄດ້. ແລ້ວໃນທີ່ນີ້ແມ່ນຢາກຫຼິ້ນຍ້ອນຫຼັງ ບາດນີ້ຫຼິ້ນແມ່ນປຸ່ມ play backwards ຕົວນີ້ຈະແມ່ນຫຼິ້ນກັບຫຼັງ ກໍຄືຄັນແມ່ນຄົນຍ່າງກໍຄືຈະຍ່າງຖອຍຫຼັງຫັ້ນແຫຼະ ຫຼິ້ນກັບຄືນເດ້. ຕົວນີ້ຫຼິ້ນໄປໜ້າ. ແລ້ວເຮົາຕ້ອງການແບບຢາກໃຫ້ແບບພາບມັນໄວຂຶ້ນ ເພື່ອແບບວ່າຢາກໄປເຫັນເຫດການຕົວທີ່ວ່າເຮົາຕ້ອງການຢາກເບິ່ງແບບໄວຂຶ້ນຫັ້ນ ເຮົາພຽງແຕ່ກົດປຸ່ມນີ້ເນາະ fast playback ນີ້ ຄືກົດປຸ່ມນີ້ ສັງເກດນີ້ມັນຈະຄູນສອງ ກໍຄືພາບມັນຈະໄວຂຶ້ນສອງເທົ່າ. ກົດນີ້ຈະຄູນສີ່ ກໍຄືພາບມັນຈະໄວຂຶ້ນຄູນສີ່ເທົ່າ. ສັງເກດນາທີຢູ່ນີ້ນຳ. ກົດອີກແປດເທົ່າ ສັງເກດລະເວລາມັນຈະແລ່ນໄວຂຶ້ນຫຼາຍເນາະ. ຕອນນີ້ໄປປ່ຽນເສື້ອມາລຽບຮ້ອຍລະ. ກົດອີກມັນກໍຈະໄວຂຶ້ນເປັນ 16 ໄວຂຶ້ນ. ຫຼັງຈາກໃຫ້ມັນຊ້າລົງ ກົດປຸ່ມນີ້ ມັນກໍຈະເຫຼືອແປດ ກົດລົງ ກົດລົງ ມັນກໍຈະຊ້າຈົນກວ່າແບບຫຼິ້ນປົກກະຕິເລີຍ. ຕອນນີ້ກຳລັງຊ້ອມເວົ້າຊ້ອມວ່າກັນ. ສຳລັບການເບິ່ງຍ້ອນຫຼັງກໍຊິປະມານນີ້. ສ່ວນແທັບນີ້ກໍຈະແມ່ນແບບຂ້າມໄປມື້ຕໍ່ໄປ ຄືວັນທີ 28 ມັນກໍຈະກາຍເປັນ 29 30 ເຮົາກົດຄ້າຍໆວ່າ next ເນາະ ຫຼືວ່າຂ້າມໄປມື້ຕໍ່ໄປ. ສ່ວນແທັບນີ້ກໍແມ່ນເວົ້າເລື່ອງສຽງ ກໍລະນີທີ່ວ່າກ້ອງເຮົາມັນບັນທຶກສຽງໄປພ້ອມ ເຮົາກໍຈະເບິ່ງຕົວນີ້ເນາະ. ສ່ວນແທັບທີ່ເຫຼືອ ດຽວເຮົາຈະເອົາເປັນວິດີໂອໜ້າ ຈະແນະນຳເປັນວິດີໂອໜ້າ ເພື່ອເວລາທີ່ວ່າ ຄືຕົວຢ່າງທີ່ເຮົາເຫັນການເບິ່ງຍ້ອນຫຼັງແລ້ວ ແລ້ວເຮົາຕ້ອງການແບບວ່າຢາກເອົາພາບນັ້ນມາໃສ່ USB ເພື່ອທີ່ເປັນຫຼັກຖານໃຫ້ກັບ ປະກອບກັບສຳນວນຄະດີເນາະ ກໍລະນີທີ່ວ່າມັນເກີດຄະດີນັ້ນນີ້ ຂີ້ລັກນັ້ນລັກນີ້ເຄື່ອງເຮົາຫັ້ນນະ ເຮົາສາມາດ export ອອກໄປ USB ແລ້ວເອົາ USB ໄປໃຫ້ກັບຕຳຫຼວດຫຍັງໄດ້. ແລ້ວເວລາເຮົາຕ້ອງການຢາກອອກເນາະ ພຽງແຕ່ກົດດ້ານຂວາ ມັນຈະອອກມາແທັບໜຶ່ງ, ກົດດ້ານຂວາ ມັນຈະອອກມາອີກ, ກົດດ້ານຂວາ ມັນກໍຈະອອກມາເປັນເມນູ ແລ້ວກົດດ້ານຂວາເລື້ອຍໆ ຈົນກວ່າອອກມາເປັນພາບປັດຈຸບັນແບບນີ້ເນາະ. ລອງເປີດເປັນເຕັມຈໍລອງເບິ່ງ. ອັນນີ້ກໍຈະເປັນພາບວິດີໂອຄ່າວໆເນາະ ເລື່ອງການເບິ່ງຍ້ອນຫຼັງ. ແລ້ວກໍຈົບກັນໄປແລ້ວກັບວິດີໂອການເບິ່ງຍ້ອນຫຼັງຂອງກ້ອງວົງຈອນປິດເນາະ. ສຳລັບຜູ້ໃດທີ່ວ່າມີຄຳຖາມໃດໆ ກໍສາມາດຄອມເມັນ ຫຼືວ່າສົ່ງອິນບັອກເຂົ້າມາຕື່ມກໍໄດ້. ແລະຜູ້ໃດທີ່ຄິດວ່າຄລິບວິດີໂອຂອງເຮົາມີປະໂຫຍດ ຫຼືວ່າມັກຄລິບຂອງເຮົານັ້ນ ກໍກົດໄລ້ ກົດແຊ ເພື່ອໃຫ້ໝູ່ເພື່ອນໄດ້ເບິ່ງ ແລ້ວກໍຮຽນຮູ້ນຳ. ແລະຜູ້ໃດຕ້ອງການຢາກຕິດຕາມ ກໍຢ່າລືມກົດ Subscribe ແລ້ວກໍກົດປຸ່ມກະດິ່ງ ເພື່ອເວລາມີວິດີໂອໃໝ່ໆ ບົດຮຽນໃໝ່ໆ ມັນຈະໄດ້ແຈ້ງເຕືອນທ່ານ. ສຳລັບມື້ນີ້ກໍຂໍຈົບລົງພຽງສ່ຳນີ້, ເຈີກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.